ຂົ້າປຸ້ນ ບີບເຂົ້າປຸ້ນ ມັນຟູແລ້ວກະໄດ້ແລ້ວ ສຸກແລ້ວ. ກະເອົາມານອກນ້ຳເຢັນ. ເຂົ້າປຸ້ນຊາວ ກິນກັບຜັກສົດຫຼາຍຊະນິດແບບນີ້ ຜັກບົ້ງ ຜັກກາດຈອງ ຜັກກະຫຼ່ຳປີ ຜັກຂອງເຮົາ ເຮົາກະເອົາລົງໝໍ້ເລີຍ ໝໍ້ຟົດແລ້ວ ນີ້ ເຮັດຫົວ ເຮັດອັນ ເຮັດເສັ້ນ ເສັ້ນເນາະ ໄດ້ແລ້ວ ລວກແປັບດຽວ ເອົາ ຟົດນ້ຳ ຟົດນ້ຳ. ປຸງກໍໃສ່ຜົງນົວ ອັນນີ້ແມ່ນຂີງ ຂີງບົດແມ່ນບໍ່ແມ່ ອັນນີ້ນະ ຫຼືວ່າຕຳ ແມ່ ອັນນີ້ແມ່ນຂີງບົດຫຼືຂີງຕຳ? ແລ້ວກະນ້ຳຕານ ນີ້ ອັນນີ້ທີ່ສຳຄັນເລີຍ ຖົ່ວເນົ່າ ມັກຫຼາຍກະໃສ່ຫຼາຍ ບໍ່ມັກຫຼາຍກະບໍ່ໃສ່ຫຼາຍ ສະອິ້ວດຳ ໃສ່ໜ້ອຍດຽວ ນ້ຳປາໜ້ອຍໜຶ່ງ ລືມໝາກເຜັດປົ່ນ ໃສ່ໄປເລີຍ ກະບີບໝາກນາວລົງໄປ ກະນີ້ເລີຍ ເຮົາ ເຂົ້າປຸ້ນກັບຜັກໃສ່ລົງໄປເລີຍ ເດ້ ແລ້ວກະຈະໄດ້ເຂົ້າປຸ້ນໜ້າຕາປະມານນີ້ ຄ້າຍໆເຂົ້າປຸ້ນຊາວນ້ຳປາແດກ ແຕ່ວ່າອັນນີ້ປ່ຽນຈາກປາແດກມາໃສ່ຖົ່ວເນົ່າແທນ ແລ້ວກະໃສ່ສະອິ້ວດຳນຳ. ນີ້ ໜ້າແຊບສຸດ. ແຊບ. ລົດຊາດຂຶ້ນກັບຄົນປຸງເນາະ. ມັກສົ້ມ ມັກຫວານ ມັກນົວ ແຊບ ກິນແບບບໍ່ເບື່ອເລີຍນະ ກິນໄດ້ເລື້ອຍໆ. ທຳອິດລູກກິນບໍ່ເປັນເດ້. ແມ່ນ ບາງຄົນກໍບໍ່ມັກຖົ່ວເນົ່າ ບໍ່ມັກຖົ່ວເນົ່າກໍໃສ່ປາແດກແທນເນາະ ແຊບ ລົດຊາດຂຶ້ນກັບຄົນປຸງ. ລູກເນັ້ນໆ ສົ້ມ. ຜັກອັນນີ້ຕ້ອງແຊບເນາະ ຜັກກາດຈອງນີ້ເນາະ. ຈະໝົດແລ້ວ ແຊບສຸດ ແຊບ ແຊບ. ກິນຜັກດີຕໍ່ສຸຂະພາບ ເມນູເຮລຕີ້ເດ້.